ບາຍດີ ເປັນໃດພີ່ນ້ອງເຮົາ ສະບາຍດີບໍ່? ພວກເຮົາຂອບຄຸນພະເຈົ້າເນາະ ທີ່ອີກອາທິດໜຶ່ງທີ່ພວກເຮົາມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະເຈົ້າຮ່ວມກັນ. ສຳລັບພີ່ນ້ອງທີ່ຕິດຕາມເຟສບຸກອອນລາຍເດ້ ພີ່ນ້ອງເຮົາສະບາຍດີບໍ່? ຫວັງວ່າພີ່ນ້ອງເຮົາທຸກຄົນສະບາຍດີເນາະ. ເອົາ ເຮົາເຂົ້າສູ່ໂໝດພະຄຳຂອງພະເຈົ້າເນາະ. ກ່ອນທີ່ພວກເຮົາຈະໄດ້ຍິນໄດ້ຟັງພະວັດຈະນະຂອງພະເຈົ້າ ກໍຂໍໃຫ້ພວກເຮົາໄດ້ຕຽມຈິດຕຽມໃຈ ອະທິຖານອ້ອນວອນຂໍການຊົງນຳຈາກພະເຈົ້າ ເພື່ອພະເຈົ້າຈະຊ່ວຍພວກເຮົາໃຫ້ເຂົ້າໃຈເຖິງພະຄຳຂອງພະເຈົ້າທີ່ຢາກຈະເວົ້າກັບພວກເຮົາໃນວັນນີ້ເນາະ. ເອົາ ເຮົາຕັ້ງໃຈ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງທີ່ພະອົງໄດ້ຊົງຮັກ ແລະ ເມດຕາໝູ່ຂ້ານ້ອຍ, ໃຫ້ໝູ່ຂ້ານ້ອຍໄດ້ມີໂອກາດໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າໃນສະຖານທີ່ແຫ່ງນີ້ ຄື The New Beginning Laotian Baptist Church ແຫ່ງນີ້. ພະບິດາເຈົ້າຂ້າ, ຂໍໃຫ້ພະກຽດ ແລະ ສະຫງ່າລາສີຂອງພະອົງນັ້ນຈົ່ງມີຢູ່ສືບໆໄປໃນຈິດໃຈຂອງໝູ່ຂ້ານ້ອຍ. ພະບິດາເຈົ້າ, ໃນໂອກາດຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງ, ເຊິ່ງເປັນພະວັດຈະນະທີ່ປະກອບດ້ວຍຊີວິດ. ເມື່ອໝູ່ຂ້ານ້ອຍໄດ້ຍິນໄດ້ຟັງແລ້ວ, ຊ່ວຍປັບປ່ຽນຊີວິດຈິດໃຈຂອງໝູ່ຂ້ານ້ອຍໃຫ້ເກີດໄປ ປ່ຽນແປງໄປໃນທາງທີ່ດີ, ຄືໃນເສັ້ນທາງຂອງທາງທຳຂອງພະອົງເຈົ້າ. ສະນັ້ນ, ກ່ອນທີ່ຈະໄດ້ຍິນໄດ້ຟັງນັ້ນ, ໝູ່ຂ້ານ້ອຍຈຶ່ງອ້ອນວອນທູນຂໍຕໍ່ພະອົງ, ຂໍພະອົງຊົງໂຜດພະເມດຕາ ປະທານພະວິນຍາ ປະທານສະຕິປັນຍາຂອງພະອົງໃຫ້ກັບໝູ່ຂ້ານ້ອຍທຸກຄົນທີ່ໄດ້ຍິນໄດ້ຟັງນີ້, ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການສຶກສາຮ່ຳຮຽນ ແລະ ຄົ້ນຄວ້າ ແລະ ພິຈາລະນາເບິ່ງຖ້ອຍຄຳຂອງພະອົງ, ເພື່ອນຳມາປະກອບໃຊ້ໃຫ້ເກີດຜົນດີໃນຊີວິດຂອງໝູ່ຂ້ານ້ອຍ. ແຕ່ສຳລັບຂ້ານ້ອຍເອງ ຜູ້ທີ່ຈະກ່າວພະວັດຈະນະ, ຂ້ານ້ອຍກໍອ້ອນວອນຕໍ່ພະອົງເຊັ່ນດຽວກັນ. ຂໍພະອົງຊົງໂຜດປະທານອົງພະວິນຍານບໍລິສຸດຂອງພະອົງເຈົ້ານັ້ນ ສວມທັບຢູ່ໃນຊີວິດຈິດໃຈຂອງໝູ່ຂ້ານ້ອຍ ໃນຊົ່ວໂມງທີ່ຂ້ານ້ອຍກ່າວພະວັດຈະນະຂອງພະອົງນັ້ນ, ແລະ ກໍຂໍພະອົງຊົງໂຜດປະທານສະຕິປັນຍາ, ຄວາມກ້າຫານ ແລະ ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນ ໄດ້ເປັນພະຄຳຂອງພະອົງ ແລະ ໄດ້ຮັບລິດເດດຈາກອົງພະວິນຍານບໍລິສຸດ ເພື່ອຈະເຂົ້າສູ່ຈິດໃຈຂອງໝູ່ພີ່ນ້ອງຂອງໝູ່ຂ້ານ້ອຍແຕ່ລະຄົນ, ເພື່ອເຮັດໃຫ້ພວກເພິ່ນໄດ້ເຂົ້າໃຈ ແລະ ປັບປ່ຽນຊີວິດໃຫ້ແທດເໝາະກັບພະປະສົງຂອງພະອົງເຈົ້າ. ສະນັ້ນ, ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງທີ່ຮັກ, ຄຳເທດສະໜາສຳລັບວັນນີ້ ຢາກຈະເວົ້າເຖິງສິ່ງໜຶ່ງທີ່ພວກເຮົາຈັດເຮັດສຸມໃຈໃສ່ ເປັນສິ່ງທີ່ມັນເກີນຂອບເຂດທີ່ເຮົາຈະເຮັດໄດ້, ແຕ່ເຮົາຈະເຮັດ. ເປັນຫຍັງ? ເພາະວ່າພວກເຮົາທຸກຄົນທີ່ຢູ່ໃນຍຸກນີ້, ຢູ່ໃນໂລກປັດຈຸບັນດຽວນີ້, ເຮົາເບິ່ງຄືມັນຈະເລີນ, ເພາະວ່າດ້ານເທັກໂນໂລຢີມັນກໍມີຄວາມກ້າວໜ້າ. ແຕ່ວ່າສິ່ງໜຶ່ງທີ່ມັນໜ້າຢ້ານ ແລະ ເຮັດໃຫ້ເຮົາຕ້ອງສຸມໃຈໃສ່ໃນສິ່ງເຫຼົ່ານີ້ ກໍຄືວ່າພວກເຮົາກຳລັງປະເຊີນກັບຊ່ວງເວລາທີ່ພວກເຮົາຖືກຫຼໍ່ລວງ, ຖືກຫຼໍ່ລວງໃຫ້ເຮົານີ້ຕົກເຂົ້າໄປໃນວົງວຽນທີ່ເຮົາຈະຕ້ອງຊອກຫາສິ່ງທີ່ເຮົາຕ້ອງການ, ຍຶດຖືຢູ່ໃນສິ່ງເຫຼົ່ານັ້ນ. ອັນໃດກໍຕາມ, ຖ້າເປັນທີ່ຖືກໃຈເຮົາ, ເຮົາກໍພໍໃຈ. ແຕ່ຖ້າວ່າອັນໃດທີ່ມັນບໍ່ຖືກໃຈເຮົາ, ເຮົາກໍຢາກບ່ຽງເບນ. ໃນເລື່ອງນີ້ ພວກເຮົາຈະເຫັນວ່າສິ່ງໜຶ່ງທີ່ຈຳເປັນສຳລັບການດຳລົງຊີວິດແບບຄຣິສຕຽນ ແມ່ນການເຮັດໃຫ້ສິ່ງທີ່ເຮົາເຮັດນັ້ນເປັນຜົນປະໂຫຍດຕໍ່ຄົນອື່ນ ມັນຟັງແລ້ວແຕກຕ່າງກັບຄວາມຄິດ ແມ່ນບໍ່ພີ່ນ້ອງ? ຈາກຄວາມຄິດທີ່ຄົນບໍ່ຮູ້ຈັກພະເຈົ້າ. ສຳລັບຄວາມຄິດທີ່ຄົນບໍ່ຮູ້ຈັກກັບພະເຈົ້ານີ້ ເຂົາຈະເຮັດຈັ່ງໃດ? ເຂົາຈະຄິດຈັ່ງໃດ? ເຂົາຈະເຮັດສິ່ງໃດກໍຕາມ ສິ່ງນັ້ນຈະຕ້ອງສ້າງຄວາມປື້ມປີຕິ ແລະ ພໍໃຈກັບເຂົາ. ແຕ່ສຳລັບສິ່ງທີ່ພະເຈົ້າຕ້ອງການໃຫ້ເຮົາເຮັດນີ້ ມັນຕ່າງ ຄືເຮົາເຮັດອັນໃດກໍຕາມ ສິ່ງນັ້ນມັນຈະເກີດຜົນປະໂຫຍດກັບຄົນອື່ນ. ເຖິງວ່າສິ່ງເຫຼົ່ານັ້ນມັນເປັນສິ່ງໜຶ່ງ ຄືກັບວ່າເຮົາຕ້ອງປ່ອຍປະຄວາມຕ້ອງການຂອງຕົນເອງອອກໄປ. ແຕ່ຢ່າງໃດກໍຕາມ, ໃນສິ່ງທີ່ສຳຄັນທີ່ສຸດທີ່ຄຣິສຕຽນເຮົາຄິດ ກະທຳ ກໍມີສິ່ງດຽວ ຄືການທີ່ເຮົາເຮັດອັນໃດກໍຕາມ, ເຮົາຈະຕ້ອງເຮັດໃຫ້ສິ່ງເຫຼົ່ານັ້ນນຳເອົາກຽດ ແລະ ການສັນລະເສີນມາສູ່ພະເຈົ້າ. ແລະ ເຮົາຈະເຮັດແນວໃດ? ແລະ ສິ່ງເຫຼົ່ານີ້ຈະເກີດຂຶ້ນກໍຕໍ່ເມື່ອພວກເຮົາຊອກສະແຫວງຫາການສ້າງສາຍສຳພັນກັບຄົນອື່ນ, ກັບຄົນອື່ນ. ສະນັ້ນ ມື້ນີ້ຢາກໃຫ້ພີ່ນ້ອງມາເບິ່ງໃນອັນນັ້ນນາ ພະຄຳພີໃນ 1 ໂກລິນໂທ ບົດທີ 10 ຂໍ້ທີ 23 ຫາ 24 ທີ່ໂປໂລເວົ້າໄວ້ ແລະກະເຮົາຕ້ອງຟັງໃຫ້ເຂົ້າໃຈໃນສິ່ງເຫຼົ່ານີ້ ເພາະມັນສັບສົນ. ສະນັ້ນ ຂ້ານ້ອຍຈຶ່ງໃສ່ວ່າມັນ ໃຫ້ເຮົາໂຟກັສໃສ່ໃນສິ່ງທີ່ມັນເກີນຂອບເຂດທີ່ຈະເຂົ້າໃຈໄດ້. ມັນເຂົ້າໃຈຍາກ, ແຕ່ພະເຈົ້າຈະຊ່ວຍເຮົາໃຫ້ເຂົ້າໃຈກັບສິ່ງເຫຼົ່ານີ້. 1 ໂກລິນໂທ ບົດທີ 10 ຂໍ້ທີ 23 ຫາ 24 ຖ້າພີ່ນ້ອງມີຄຳພີເປີດໄວ້ ຂ້ານ້ອຍຈະອ່ານ ແລະ ພີ່ນ້ອງກໍຕິດຕາມໄປເນາະ. ໄດ້ເວົ້າດັ່ງນີ້: ເຮົາເຮັດສິ່ງສາລະພັດໄດ້ ບໍ່ມີໃຜຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮັດໄດ້ນັ້ນເປັນປະໂຫຍດ. ເຮົາເຮັດສິ່ງສາລະພັດໄດ້ ບໍ່ມີໃຜຫ້າມ, ແຕ່ບໍ່ແມ່ນທຸກສິ່ງທີ່ເຮັດໄດ້ນັ້ນຈະຈະເລີນຂຶ້ນ. ຢ່າໃຫ້ຜູ້ໃດຫາປະໂຫຍດສ່ວນຕົວ, ແຕ່ຈົ່ງເຫັນແກ່ປະໂຫຍດຂອງຄົນອື່ນ. ໂຕນີ້ມັນຂັດໃຈຂອງຄົນສ່ວນຫຼາຍເນາະ. ມີບາງສິ່ງບາງຢ່າງທີ່ຄຣິສຕຽນອາດຈະເຮັດໄດ້ໂດຍບໍ່ມີຂໍ້ຫ້າມ, ແຕ່ວ່າກ່ອນຈະເຮັດ ພວກເຮົາເຮັດຫຍັງ? ພວກເຮົາຄວນຄິດໃຫ້ຮອບຄອບເສຍກ່ອນວ່າ ການເຮັດນັ້ນຈະເຮັດໃຫ້ຄົນທີ່ເປັນຄຣິສຕຽນດ້ວຍກັນ ຫຼື ຄົນທີ່ຢູ່ອ້ອມຂ້າງເຮົາທີ່ບໍ່ຮູ້ຈັກກັບຄຣິສຕຽນ ກັບອັນນັ້ນນະ ອົງພະຜູ້ເປັນເຈົ້ານັ້ນ ເຮັດໃຫ້ເຂົາຫຼົງຜິດຫຼືບໍ່ ໃນສິ່ງທີ່ເຮົາເຮັດ. ພວກເຮົາຄວນຄິດເຖິງປະໂຫຍດຂອງເຂົາເຈົ້າ ຫຼາຍກວ່າຄິດເຖິງຜົນປະໂຫຍດຂອງຕົວເຮົາເອງ. ໂປໂລໄດ້ສະຫຼຸບຄຳສອນຂອງລາວກ່ຽວກັບອາຫານທີ່ບູຊາຮູບເຄົາລົບທີ່ລາວເລີ່ມຕົ້ນໃນບົດທີ 8 ນັ້ນ. ຖ້າເຮົາລົບໄປອ່ານບົດທີ 8 ເຮົາຈະເຫັນໂປໂລໄດ້ເວົ້າເຖິງເລື່ອງນີ້. ເພື່ອເນັ້ນໜັກຈຸດສຳຄັນຂອງໂປໂລ, ໂປໂລໄດ້ອ້າງເຖິງປະໂຫຍດທີ່ອາດຈະເປັນປະໂຫຍດທີ່ນິຍົມໃນວັດທະນະທຳຂອງຊາວໂກລິນໂທໃນເວລານັ້ນ. ເຮົາເຮັດສິ່ງສາລະພັດໄດ້ ບໍ່ມີໃຜຫ້າມ. ເຮົາເຮັດສິ່ງສາລະພັດໄດ້. ຄຳນີ້ ໃຜກໍຄິດຢາກຈະເຮັດສິ່ງທີ່ຕົນຢາກໄດ້ ແມ່ນບໍ່? ແລະ ໃຜແດ່ຈະບໍ່ມັກສິ່ງນັ້ນ ວ່າພວກເຮົາຈະຮູ້ສຶກຢາກຈະເຮັດ. ແຕ່ໜ້າເສຍດາຍ, ນັ້ນບໍ່ເປັນພຽງແຕ່ແນວຄວາມຄິດຂອງຄົນໃນສະຕະວັດທຳອິດເທົ່ານັ້ນ. ແນວຄວາມຄິດນີ້ ທຸກສິ່ງສາລະພັດເຮັດບໍ່ມີໃຜຫ້າມ, ມັນຍັງເປັນແນວຄິດທີ່ຄວບຄຸມຢູ່ໃນສັງຄົມວັດທະນະທຳປັດຈຸບັນຂອງພວກເຮົາເຊັ່ນກັນ. ມັນຍັງເກີດຢູ່. ເຮົາຢາກເຮັດທຸກຢ່າງຕາມໃຈຂອງພວກເຮົາ. ພີ່ນ້ອງ, ມັນຈະເກີດຫຍັງຂຶ້ນ ຖ້າມີຄົນໜຶ່ງ ຄົນໃດຄົນໜຶ່ງກຳລັງແນະນຳວ່າ ການກະທຳຂອງເຮົາ ພຶດຕິກຳຂອງເຮົາບໍ່ເໝາະສົມ ບໍ່ເໝາະສົມ ແລະ ເຮົາກໍບໍ່ສົມຄວນທີ່ຈະເຮັດ ມັນຈະເປັນແນວໃດ? ບາງຄົນອາດຈະເວົ້າກັບໄປວ່າ ຈະບອກກັບໄປວ່າ ເຈົ້າແມ່ນໃຜ? ເຈົ້າແມ່ນໃຜ? ເຈົ້າມີຄວາມສາມາດແນວໃດຈຶ່ງບອກຂ້ອຍແນວນີ້ເນາະ? ແລະ ຫຼືວ່າບາງຄົນອາດຈະຈົ່ມໂວຍວາຍວ່າ ສິດທິຫຍັງຂອງເຈົ້າ? ນີ້ມັນແມ່ນສິດເສລີພາບຂອງຂ້ອຍ ທີ່ຂ້ອຍຈະເຮັດ. ແຕ່ເຮົາມາເບິ່ງ ສັງເກດເບິ່ງຄຳເວົ້າຂອງເປົາໂລທີ່ວ່າ ບໍ່ແມ່ນທຸກສິ່ງທີ່ເຮັດນັ້ນຈະເຮັດໃຫ້ຈະເລີນຂຶ້ນ. ເຮົາເຮັດໄດ້ທຸກສິ່ງ, ແຕ່ວ່າທຸກສິ່ງທີ່ເຮົາເຮັດນັ້ນ ມັນຈະນຳຄວາມຈະເລີນ, ໝາຍຄວາມວ່າຈະເລີນຂຶ້ນນີ້ ມັນຈະເລີນຂຶ້ນແບບໃດ? ມັນຈະຈະເລີນຂຶ້ນ, ຈະນຳຄວາມຈະເລີນຂຶ້ນມາໃຫ້ເຮົາບໍ ຫຼືນຳຄວາມຈະເລີນຂຶ້ນໃຫ້ກັບຄົນທີ່ເຮົາເວົ້າ, ຄົນທີ່ເຮົາເຮັດນຳ? ນີ້ ມັນມີຢູ່ສອງດ້ານ. ຄວາມຈິງ ສິດເສລີພາບ ແລະ ສິດທິຂອງພວກເຮົາ ມັນຕ້ອງສະແດງອອກດ້ວຍການຮັບຜິດຊອບ ແລະ ພິຈາລະນາຢ່າງຖ້ວນຖີ່ວ່າ ຈະບໍ່ສ້າງຜົນກະທົບຕໍ່ຄົນອື່ນ. ພວກເຮົາຕ້ອງພິຈາລະນາເບິ່ງສະພາບການທີ່ສຳຄັນຂອງເປົາໂລ. ເປົາໂລໄດ້ກ່າວເຖິງຜູ້ທີ່ເຊື່ອ ຜູ້ທີ່ຢູ່ໃນຄຣິສຕະຈັກ. ເປົາໂລໄດ້ອ້າງອີງເຖິງປະໂຫຍດນີ້ ທຸກສິ່ງທຸກຢ່າງບໍ່ມີໃຜຫ້າມ. ໃນບົດທີ 6 ໃນສະພາບການນັ້ນ ເປົາໂລໄດ້ເຕືອນວ່າ ແຕ່ບໍ່ແມ່ນທຸກສິ່ງທີ່ເຮັດນັ້ນຈະເປັນປະໂຫຍດ ແລະ ຝ່າຍເຮົາ ເປົາໂລບອກເອງ ຝ່າຍເປົາໂລນັ້ນຈະບໍ່ຍອມຢູ່ໃຕ້ອຳນາດຂອງສິ່ງໃດ, ສິ່ງທີ່ຈະຄວບຄຸມ ທີ່ຈະເຮັດໃຫ້ລາວ, ຖ້າມັນ ລາວເຮັດໄດ້ ແຕ່ວ່າລາວຈະບໍ່ປ່ອຍໃຫ້ສິ່ງທີ່ລາວເຮັດນັ້ນຢູ່ເໜືອລາວ ແລະ ເຮັດໃຫ້ລາວຕ້ອງຜິດພາດທີ່ບໍ່ນຳກຽດໃຫ້ກັບພະເຈົ້າເນາະ. ນັ້ນເປັນເຫດຜົນສ່ວນຕົວຂອງເປົາໂລທີ່ຕ້ອງການຢາກໃຫ້ຜູ້ເຊື່ອ ຄືພວກເຮົາເຫັນວ່າ ການດຳລົງຊີວິດທີ່ຜິດບາບນັ້ນ ຈະສົ່ງຜົນກະທົບໃນທາງລົບຕໍ່ຊີວິດຝ່າຍຈິດວິນຍານຂອງພວກເຮົາແນວໃດ. ສະນັ້ນ ເປົາໂລຈຶ່ງເຕືອນພວກເຮົາວ່າ ຢ່າໃຫ້ຜູ້ໃດຫາປະໂຫຍດສ່ວນຕົວ. ມັນຜິດ, ມັນກົງກັນຂ້າມກັບຄວາມຄິດທີ່ເປັນຂອງຄົນທີ່ບໍ່ຮູ້ຈັກກັບ ອັນນ່າ ພະເຈົ້າເນາະ. ຄັນຄວາມຄິດຂອງຄົນທີ່ ອັນນັ້ນ ທີ່ບໍ່ຮູ້ຈັກກັບພະເຈົ້ານະ ເຂົາຈະຕ້ອງຫາ, ກ່ອນອື່ນໝົດ ເຂົາຈະຕ້ອງຫາປະໂຫຍດ, ຜົນປະໂຫຍດສ່ວນເຂົ້າໃສ່ຕົວເອງກ່ອນເຂົາຈະຄິດເຫັນຄົນອື່ນ. ແຕ່ສຳລັບໃນໝວດຂອງພະວັດຈະນະຂອງພະເຈົ້າ ກັບບອກເຮົາໃນສິ່ງທີ່ເຮົາຈະຕ້ອງໄດ້ສະຫຼະສິ່ງໃດສິ່ງໜຶ່ງ ເພື່ອຈະເຮັດສິ່ງເຫຼົ່ານີ້ໃຫ້ໄດ້. ຢ່າໃຫ້ຜູ້ໃດຫາປະໂຫຍດສ່ວນຕົວ, ແຕ່ຈົ່ງເຫັນແກ່ປະໂຫຍດຂອງຄົນອື່ນ. ສະແດງໃຫ້ເຫັນວ່າການກະທຳຂອງພວກເຮົາສົ່ງຜົນກະທົບຕໍ່ຄົນອື່ນແນວໃດ ຖ້າເຮົາເຫັນແກ່ຕົວເອງ. ຄວາມຄິດນີ້ມີອົງປະກອບຂອງຄວາມຈິງສຳລັບຜູ້ຕິດຕາມພະເຢຊູຄຣິດ. ພະຄຣິດໄດ້ປົດປ່ອຍພວກເຮົາໃຫ້ເປັນອິດສະຫຼະຈາກກົດບັນຍັດທັງໝົດ ແລະ ພິທີກຳຕ່າງໆຂອງສາສະໜາທີ່ສ້າງຂຶ້ນ ເພື່ອບອກພວກເຮົາວ່າສິ່ງໃດທີ່ພວກເຮົາຄວນເຮັດ ແລະ ສິ່ງໃດທີ່ພວກເຮົາບໍ່ຄວນເຮັດ. ແຕ່ອິດສະຫຼະພາບໃນພະຄຣິດນັ້ນຕ້ອງມີຄວາມສົມດຸນກັບຄວາມຮັບຜິດຊອບທີ່ພວກເຮົາມີຕໍ່ຄົນອື່ນ. ພວກເຮົາມີສິດເສລີພາບໃນພະຄຣິດ, ແຕ່ສິດເສລີພາບນັ້ນຕ້ອງຖືກນຳສະແດງອອກໃນວິທີການ, ໃນວິທີທີ່ເປັນການເສີມສ້າງໄພພົນຂອງພະເຈົ້າໃຫ້ຈະເລີນຂຶ້ນ. ເປົາໂລໄດ້ຮຽກຮ້ອງໃຫ້ຜູ້ທີ່ເຊື່ອວ່າ ເຮົາເຮັດສິ່ງສາລະພັດໄດ້, ບໍ່ມີໃຜຫ້າມ, ລາວບອກ. ແຕ່ວ່າມີຂໍ້ຈຳກັດ, ແຕ່ເພື່ອບໍ່ໃຫ້ຂັດກັບຄຳວ່າ ທຸກສິ່ງທີ່ເຮັດໄດ້ນັ້ນຈະເກີດຜົນ ຫຼື ເຮັດໃຫ້ຈະເລີນຂຶ້ນ. ເປົາໂລໄດ້ບອກຢ່າງຊັດເຈນວ່າ ສິ່ງທີ່ເປັນປະໂຫຍດ ແລະ ເກີດຜົນ ນັ້ນກໍຄືວ່າ ຢ່າໃຫ້ຜູ້ໃດຫາປະໂຫຍດໃສ່ຕົວເອງ, ແຕ່ຈົ່ງເຫັນແກ່ປະໂຫຍດຂອງຄົນອື່ນ. ເຮົາເຮັດໄດ້ ເຮົາເຮັດໄດ້ ແຕ່ບໍ່ໃຫ້ຫາປະໂຫຍດໃສ່ຕົວເອງ, ຫາປະໂຫຍດໃສ່ຄົນອື່ນ ເພື່ອຜົນປະໂຫຍດກັບຄົນອື່ນ. ຜົນປະໂຫຍດກັບຄົນອື່ນຈັ່ງໃດ? ຄືເຮົາເຮັດຈັ່ງໃດທີ່ຈະຊ່ວຍໃຫ້ເຂົາໄດ້ຮັບຜົນປະໂຫຍດຈາກພະກິດຕິຄຸນຂອງພະເຈົ້າ, ຂ່າວປະເສີດຂອງອົງພະເຢຊູຄຣິດ? ເຮັດຈັ່ງໃດຄົນເຫຼົ່ານັ້ນຈະໄດ້ຮູ້ຈັກກັບສິ່ງເຫຼົ່ານີ້? ນັ້ນຄືຜົນປະໂຫຍດທີ່ເຂົາຈະຕ້ອງໄດ້ຮັບ ທີ່ພະເຈົ້າຕ້ອງການຢາກໃຫ້ເຮົາເຮັດ. ເຫັນບໍ່? ພວກເຮົາມີອິດສະຫຼະພາບໃນພະຄຣິດ, ແຕ່ພວກເຮົາຕ້ອງໃຊ້ອິດສະຫຼະພາບນັ້ນໃນທາງສ້າງສັນໃຫ້ເປັນປະໂຫຍດຕໍ່ຄົນອື່ນ. ເປົາໂລບອກພວກເຮົາວ່າ ກ່ອນໜ້ານີ້ວ່າ ເຮົາທຸກຄົນຈົ່ງລະມັດລະວັງວ່າເຮົາຈະສ້າງຕົນເອງຂຶ້ນຢ່າງໃດ. ເຫັນບໍ່? ມັນເປັນພາບພົດທີ່ສຳຄັນສຳລັບພວກເຮົາໃນເລື່ອງນີ້ ໃນການທີ່ວ່າ ເມື່ອເຮົາຢືນໃນອົງພະເຢຊູຄຣິດ ເຮົາຈະ represent ຕົວເອງຂອງພວກເຮົາ, ຈະສ້າງຕົວເອງຂອງພວກເຮົາຢືນຢູ່ຕໍ່ໜ້າຊຸມຊົນຂອງພະເຈົ້າໃນແບບໃດ? ເຮົາຈະສ້າງຂຶ້ນແບບໃດ? ຄຣິສຕະຈັກຈະຈະເລີນເຕີບໂຕຂຶ້ນ ຖ້າພວກເຮົາປະຕິບັດຕໍ່ກັນດ້ວຍຄວາມຮັກໃນພະຄຣິດ. ພວກເຮົາຈະກ້າວໄປຂ້າງໜ້າ, ຄຣິສຕະຈັກພວກເຮົາຈະກ້າວໄປຂ້າງໜ້າ ເມື່ອພວກເຮົາຢຸດຍຶດຖືໃນຄວາມຄິດທີ່ເຫັນແກ່ຕົວເອງ ແລະ ເລີ່ມຊອກຫາຜົນປະໂຫຍດໃຫ້ກັບຄົນອື່ນ, ຄືຜົນປະໂຫຍດໃຫ້ກັບພີ່ນ້ອງຂອງພວກເຮົາ. ເຮັດແນວໃດພີ່ນ້ອງຂອງພວກເຮົາຈະສາມາດເຂົ້າໃຈເຖິງພະວັດຈະນະທີ່ພະເຈົ້າກຳລັງສົ່ງມາເຖິງພວກເຮົາ, ທີ່ໃຫ້ເຮົາສອນເຊິ່ງກັນແລະກັນ, ຊ່ວຍເຫຼືອເຊິ່ງກັນແລະກັນ, ເພື່ອວ່າຄົນຂອງພະເຈົ້າຈະພັ່ງພ້ອມໃນຂ່າວປະເສີດ. ໝາຍຄວາມວ່າແນວໃດ? ຄືຄົນຂອງພະເຈົ້າແຕ່ລະຄົນຈະສາມາດບອກຄົນອື່ນໄດ້ເຖິງເລື່ອງຂອງພະເຢຊູຄຣິດ, ເຖິງພະກິດຕິຄຸນຂອງພະເຢຊູຄຣິດ, ເຖິງຄວາມລອດພົ້ນຂອງພະເຢຊູຄຣິດ ແລະ ຈະສາມາດຊ່ວຍໃຫ້ຄົນທີ່ບໍ່ຮູ້ຈັກກັບອົງພະເຢຊູຄຣິດນັ້ນໄດ້ເຂົ້າມາມີສາຍສຳພັນກັບພະອົງ, ໄດ້ຮັບຄວາມລອດພົ້ນ. ນີ້ຄືຜົນປະໂຫຍດຂອງຄົນອື່ນ. ຖ້າເຮົາເຮັດໄດ້ສິ່ງເຫຼົ່ານີ້ ມັນເຮັດຈັ່ງໃດ? ໝາຍຄວາມວ່າເຮົາໄດ້ສະຫຼະສິດ, ເຮົາຈະບໍ່ມີອັນໃດຍຶດໜ່ຽວພວກເຮົາໄວ້, ເພາະວ່າພວກເຮົາມອບສິດທິທັງໝົດຂອງພວກເຮົານັ້ນໃຫ້ກັບພະເຢຊູຄຣິດ, ຜູ້ທີ່ເອີ້ນພວກເຮົາໃຫ້ຕິດຕາມພະອົງ. ດ້ວຍພະຄຸນ ແລະ ຄວາມຮັກຂອງພະອົງນັ້ນ ຊ່ວຍພວກເຮົາໃນເລື່ອງນີ້ ຄືໃຫ້ພວກເຮົາຈົດຈຳວ່າ ພວກເຮົາບໍ່ແມ່ນເຈົ້າຂອງຂອງເຮົາເອງ. ເຮົາບໍ່ໄດ້ເປັນເຈົ້າຂອງຊີວິດຂອງເຮົາ. ເຮົາບໍ່ສາມາດຄວບຄຸມຊີວິດຂອງພວກເຮົາ. ໂຕຂອງເຮົາບໍ່ໄດ້ເປັນໂຕຂອງເຮົາເອງ. ຊີວິດຂອງເຮົາເປັນຂອງພະຄຣິດ. ຢູ່ໃນລູກາບົດທີ 9 ຂໍ້ທີ 23 ພະເຢຊູຄຣິດບອກກັບວ່າແນວໃດ? ຖ້າຜູ້ໃດຢາກຕິດຕາມເຮົາ, ໃຫ້ຜູ້ນັ້ນປະຕິເສດຕົນເອງ, ຮັບແບກເອົາໄມ້ກາງເຂນຂອງຕົນທຸກໆມື້ ແລະ ຕິດຕາມເຮົາມາ. ນີ້ ພະເຢຊູຄຣິດກຳລັງບອກໃຫ້ພວກເຮົາຄິດໄລ່ຄ່າໃຊ້ຈ່າຍໃນການຕິດຕາມພະອົງ. ເຮົາຈະຕ້ອງໄດ້ເສຍສະຫຼະ, ເຮົາຈະຕ້ອງໄດ້ຕັດຫຼາຍສິ່ງທີ່ເຮົາມັກ, ທີ່ເຮົາຢາກຍຶດຖືໄວ້ອອກ. ເມື່ອພວກເຮົາມາຫາພະຄຣິດ, ພວກເຮົາບໍ່ພຽງແຕ່ມາຫາພະອົງໃນຖານະໃຫ້ພະອົງເປັນພະຜູ້ຊ່ອຍເທົ່ານັ້ນ. ແຕ່ສິ່ງສຳຄັນທີ່ເຮົາເຫັນຢູ່ໃນ ເມື່ອເຮົາມາຢູ່ໃນພະເຢຊູຄຣິດແລ້ວ, ເຮົາເຫັນສິ່ງໜຶ່ງທີ່ສຳຄັນທີ່ມັນເກີດຂຶ້ນຢູ່ໃນ 1 ໂກລິນໂທ ບົດທີ 6 ຂໍ້ທີ 19 ຫາ 20 ໄດ້ບອກເຮົາວ່າຈັ່ງໃດ? ເຈົ້າທັງຫຼາຍບໍ່ຮູ້ຫຼືວ່າຮ່າງກາຍຂອງເຈົ້ານັ້ນເປັນວິຫານຂອງພະວິນຍານບໍລິສຸດ? ພີ່ນ້ອງ, ພ ພວກເຮົາພິເສດຂະໜາດໃດ? ເຮົາຂອບຄຸນພະເຈົ້າ. ຮ່າງກາຍອັນນີ້ນະ, ຮ່າງກາຍທີ່ພະເຈົ້າສ້າງເຮົາຂຶ້ນມາດ້ວຍດິນນີ້, ໃນວັນໜຶ່ງມັນຈະກັບກາຍໄປເປັນດິນ. ແຕ່ວ່າເມື່ອເຮົາມອບຊີວິດຈິດໃຈໃຫ້ກັບອົງພະຜູ້ເປັນເຈົ້າແລ້ວ, ຮ່າງກາຍອັນນີ້ກັບເປັນແທ່ນບູຊາຂອງພະເຈົ້າ, ເປັນທີ່ສະຖິດຂອງອົງພະວິນຍານບໍລິສຸດ. ສະນັ້ນ ຄຣິສຕຽນຂອງພວກເຮົາມີຄວາມພິເສດ, ເຫັນບໍ່? ເຈົ້າທັງຫຼາຍບໍ່ຮູ້ຫຼືວ່າ ຮ່າງກາຍຂອງເຈົ້າເປັນວິຫານຂອງພະວິນຍານບໍລິສຸດ ຜູ້ເຊິ່ງຊົງສະຖິດຢູ່ໃນພວກເຈົ້າ, ເຊິ່ງພວກເຈົ້າໄດ້ຮັບຈາກພະເຈົ້າ. ເຈົ້າບໍ່ແມ່ນເຈົ້າຂອງຕົວເຈົ້າເອງ. ພະເຈົ້າໄດ້ຊົງຊື້ເຈົ້າທັງຫຼາຍໄວ້ດ້ວຍລາຄາສູງ. ອົງພະເຢຊູຄຣິດໄດ້ສະຫຼະພະຊົນຂອງພະອົງເອງ ເທິງໄມ້ກາງແຂນ ເພື່ອເປັນຄ່າໄຖ່ຂອງພວກເຮົາ, ຄືຄ່າໃຊ້ຈ່າຍໃນຄວາມບາບຂອງພວກເຮົາ, ເພື່ອເອົາເຮົາມາເປັນສົມບັດຂອງພະອົງ. ໝາຍຄວາມວ່າ ພວກເຮົາໄດ້ສະຫຼະສິດຂອງພວກເຮົາ, ບໍ່ແມ່ນສິດທິຂອງເຮົາໃນຖານະເປັນພົນລະເມືອງຂອງອາເມລິກາ, ແຕ່ເປັນສິດທິທີ່ເຫັນແກ່ຕົວ, ສະຫຼະໂຕນັ້ນ, ສະຫຼະສິດທິຄວາມເຫັນແກ່ຕົວເອງ. ເຊິ່ງພວກເຮົາໄດ້ແລກປ່ຽນກັບການຕິດຕາມພະເຢຊູຄຣິດ. ເຮົາຍອມສະຫຼະສິດຂອງເຮົາ, ຄວາມຮຽກຮ້ອງຂອງເຮົາໃນສິ່ງທີ່ເຮົາຕ້ອງການ, ເຮົາມອບໃຫ້ແກ່ພະຜູ້ເປັນເຈົ້າຂອງພະຄຣິດ, ຂອງພະເຢຊູຄຣິດ. ການເຮັດແບບນີ້ບໍ່ໄດ້ໝາຍຄວາມວ່າພວກເຮົາກຳລັງປະປ່ອຍຕົວເອງ ບໍ່ໃຫ້ມີສິດທິອັນໃດ ຫຼື ປ່ອຍຕົວເອງໄປ, ປ່ອຍໃຫ້ຄົນອື່ນດູຖູກຢຽບຢ່ຳ ຫຼື ຢຽບຢ່ຳໄປມາໄດ້. ມັນບໍ່ໄດ້ແມ່ນແນວນັ້ນ. ແຕ່ມັນມີຄວາມໝາຍທີ່ດີເລີດສຳລັບພວກເຮົາ ຄືມັນຮຽກຮ້ອງໃຫ້ພວກເຮົາພິຈາລະນາເບິ່ງຄວາມຕ້ອງການຂອງຄົນທີ່ຢູ່ອ້ອມຂ້າງເຮົາ. ທີ່ເຮັດໃຫ້ຄົນອື່ນເຫັນວ່າເຮົາເປັນຄົນປະເພດໃດຢູ່ໃນອົງພະເຢຊູຄຣິດ. 1 ໂກລິນໂທ ບົດທີ 10 ຂໍ້ທີ 25 ຫາ 30 ໄດ້ເວົ້າດັ່ງນີ້. ຊີ້ນທຸກຢ່າງທີ່ເຂົາຂາຍຕາມຕະຫຼາດນັ້ນ ກິນໄດ້ ໂດຍບໍ່ຕ້ອງຖາມສິ່ງໃດ ເພາະເຫັນແກ່ໃຈສຳນຶກຜິດ ແລະ ຊອບ. ດ້ວຍວ່າແຜ່ນດິນໂລກກັບສັບພະສິ່ງໃນໂລກນີ້, ໃນໂລກນັ້ນ ເປັນຂອງອົງພະຜູ້ເປັນເຈົ້າ. ຖ້າຄົນທີ່ບໍ່ມີຄວາມເຊື່ອເຊີນເຈົ້າໄປກິນລ້ຽງ ແລະ ເຈົ້າກໍເຕັມໃຈໄປ, ສິ່ງໃດທີ່ເຂົາຈັດໃຫ້ກິນກໍກິນໄດ້, ບໍ່ຕ້ອງຖາມສິ່ງໃດ, ເພາະເຫັນແກ່ໃຈສຳນຶກຜິດ ແລະ ຊອບ. ແຕ່ຖ້າມີຜູ້ໃດບອກເຈົ້າວ່າ, ຂອງນີ້ເຂົາໄດ້ເອົາບູຊາແລ້ວ, ເຈົ້າຢ່າກິນ, ເພາະເຫັນແກ່ຜູ້ທີ່ບອກນັ້ນ ແລະ ເພາະເຫັນແກ່ໃຈສຳນຶກຜິດ ແລະ ຊອບ. ເຮົາບໍ່ໄດ້ໝາຍເຖິງໃຈສຳນຶກຜິດ ແລະ ຊອບຂອງເຈົ້າ, ແຕ່ໝາຍເຖິງໃຈສຳນຶກຜິດ ແລະ ຊອບຂອງຄົນທີ່ບອກນັ້ນ. ເປັນຫຍັງໃຈສຳນຶກຜິດ ແລະ ຊອບຂອງຄົນອື່ນຈະຕ້ອງມາຂັດຂວາງເສລີພາບຂອງເຮົາ? ຖ້າເຮົາຮັບປະທານໂດຍຂອບພະຄຸນ, ເປັນຫຍັງເຂົາຈຶ່ງຕິຕຽນເຮົາ ເພາະສິ່ງທີ່ເຮົາຂອບພະຄຸນແລ້ວ? ເຮົາກັບໄປເບິ່ງໃນຂໍ້ທີ 24 ທີ່ບອກເຮົາວ່າ ຢ່າໃຫ້ຜູ້ໃດ ທີ່ເຮົາກຳລັງ ເຮົາອ່ານຜ່ານມາ, ຢ່າໃຫ້ຜູ້ໃດຊອກຫາຜົນປະໂຫຍດຂອງຕົນເອງ, ແຕ່ໃຫ້ເຫັນແກ່ຜົນປະໂຫຍດຂອງຕົນອື່ນ. ນີ້ ເຮົາຈະເຫັນຄວາມໝາຍຂອງຂໍ້ພະຄຳພີທີ່ເຮົາກຳລັງອ່ານໄປເມື່ອກີ້ນີ້. ມັນສາມາດນຳໃຊ້ໄດ້ກັບທຸກສະຖານະການໃນຊີວິດຂອງພວກເຮົາ. ແຕ່ເປົາໂລໄດ້ເຊື່ອມໂຍງສອງສະຖານະການກ່ຽວຂ້ອງກັນລະຫວ່າງ ກ່ຽວຂ້ອງກັນຜູ້ທີ່ເຊື່ອຂອງຊາວໂກລິນໂທ ຄືການກິນຊີ້ນ, ຊື້ຊີ້ນໃນຕະຫຼາດ ແລະ ໂອກາດໃນການທີ່ຮັບການເຊື້ອເຊີນຈາກຜູ້ທີ່ບໍ່ເຊື່ອ. ການຊື້ຊີ້ນໃນຕະຫຼາດ ໃນຂອງຕະຫຼາດນັ້ນ ເຂົາເຈົ້າຖືວ່າເປັນການຍອມໃຫ້ຄວາມເຄົາລົບແກ່ພະທຽມນະ ສຳລັບພວກນອກສາສະໜາ. ແຕ່ວ່າເລື່ອງນີ້ມັນບໍ່ໄດ້ຖືກໄປທັງໝົດ ພີ່ນ້ອງ, ມັນບໍ່ຖືກໄປທັງໝົດ. ນັ້ນເປັນຄວາມຄິດເຫັນຂອງເຂົາຊື່ໆ. ແຕ່ຖ້າວ່າບໍ່ມີສິ່ງໃດທີ່ໄປຊີ້ບອກ ຫຼືວ່າປ້າຍຂຽນໄວ້ວ່າຖວາຍແກ່ຮູບເຄົາລົບແລ້ວ ນັ້ນນະ ຄວາມແຕກຕ່າງບໍ່ຄ່ອຍຈະຈະແຈ້ງ. ຢ່າງໃດກໍຕາມ, ອັກຄະສາວົກໂປໂລບໍ່ມີຄວາມຮູ້ສຶກຜິດກັບການຊື້ອາຫານໃນຕະຫຼາດ, ໃນສາທາລະນະ. ແຕ່ວ່າຊາວຢິວເຂົາມັກຈະໃຊ້ເພງ ອັນນ່າ ສັນລະເສີນບົດທີ 24 ຂໍ້ທີ 1 ນັ້ນ ເປັນຄຳອະທິຖານໃນເວລາກ່ອນທີ່ເຂົາຈະກິນ, ຈະຮັບປະທານອາຫານ. ບອກວ່າແນວໃດ? ແຜ່ນດິນໂລກ ແລະ ທຸກສິ່ງທຸກຢ່າງໃນນັ້ນ, ໂລກ ແລະ ຜູ້ອາໄສຢູ່ນັ້ນ ເປັນຂອງພະຜູ້ເປັນເຈົ້າ. ໝາຍຄວາມວ່າທຸກສິ່ງທຸກຢ່າງນັ້ນເປັນຂອງອົງພະຜູ້ເປັນເຈົ້າ. ໃນຂະນະທີ່ເຂົາເຈົ້າອ້າງເຖິງຄຳເພງດັ່ງກ່າວນັ້ນ ເປັນຄຳອະທິຖານຂອບພະຄຸນນັ້ນ, ໂປໂລກັບໃຊ້ເລື່ອງໂຕນີ້ເນັ້ນໜັກເຖິງຄຸນຄ່າອາຫານທັງໝົດ. ໃຫ້ເຫັນວ່າຊີ້ນມັນກໍຄືຊີ້ນ, ມັນບໍ່ມີຫຍັງເປັນສ່ວນທີ່ສຳຄັນ. ແລະ ຄວາມຈິງທີ່ວ່າຊີ້ນອາດຈະຖືກຖວາຍແກ່ພະ ແກ່ພະທຽມນັ້ນ ບໍ່ໄດ້ປ່ຽນແປງຄວາມຈິງຂອງມັນ ວ່າຊີ້ນນັ້ນໄປເອົາໄປຖວາຍໃຫ້ກັບພະທຽມແລ້ວ ມັນກໍຍັງເປັນຊີ້ນຢູ່ຄືເກົ່າ ລາວບອກ. ຊາວໂກລິນໂທບໍ່ຈຳເປັນຕ້ອງຍົກຄຳຖາມກ່ຽວກັບທີ່ໄປທີ່ມາຂອງຊີ້ນ. ຄວາມຮູ້ສຶກຮັບຜິດຊອບຂອງຄົນແມ່ນຂຶ້ນຢູ່ກັບອາຫານ. ມັນອາດຈະປ່ຽນໄປໄດ້ ຖ້າວ່າມີຄົນໜຶ່ງມາບອກວ່າ ອາຫານທີ່ກຳລັງຈະກິນນັ້ນ ມັນເປັນອາຫານທີ່ມາຈາກແທ່ນບູຊາ ແມ່ນບໍ່? ມັນມາເປັນອາຫານມາຈາກແທ່ນບູຊາ. ຖ້າໂປໂລນັ່ງຮັບປະທານອາຫານຢູ່ໃນເຮືອນຂອງຜູ້ທີ່ບໍ່ເຊື່ອ, ແນ່ນອນໂປໂລບໍ່ມີບັນຫາກັບການຮັບປະທານອາຫານກັບຜູ້ທີ່ບໍ່ເຊື່ອ. ແຕ່ຄຣິສຕຽນຂອງພວກເຮົາທີ່ເຮັດກັບຄົນທີ່ບໍ່ເຊື່ອນັ້ນ ໃນປັດຈຸບັນນີ້ ເຂົາເຈົ້າຢາກ ຫຼາຍຄົນປົກປ້ອງຕົວເອງ ບໍ່ຢາກ ເຂົາປົກປ້ອງຕົວເອງຈາກສະພາບພາຍນອກ ແລະ ຈິດໃຈຂອງພວກເຂົາ. ເຂົາເຮັດຫຍັງ? ເຂົາເຮັດໃຫ້ຄົນອື່ນເບິ່ງເຂົາເປັນຄົນດູດີ. ພີ່ນ້ອງຢ່າເຮັດເດີ ສິ່ງນີ້ມັນບໍ່ງາມ. ເມື່ອເຮົາຢູ່ໃນສັງຄົມພາຍນອກ ແລະ ເຮົາຊິເຮັດທຳຕົວເອງເໝືອນກັບວ່າເຮົາບໍ່ຢາກຕິດສະໜິດ ເພາະວ່າເຂົາເປັນຄົນທີ່ບໍ່ຮູ້ຈັກກັບພະເຈົ້າ. ເຮົາຢ່າໄປເຮັດແນວນັ້ນ. ໂປໂລໄດ້ສະແດງໃຫ້ເຮົາເຫັນວ່າ ໂປໂລບໍ່ມີບັນຫາກ່ຽວກັບເລື່ອງນັ້ນ. ໂປໂລເຮັດໄດ້. ແຕ່ວ່າຄົນເຮົາໃນປັດຈຸບັນນີ້ ຄຣິສຕຽນຂອງພວກເຮົາຢາກເປັນແນວນີ້, ຢາກດີເຟັນຕົວເອງອອກຈາກສິ່ງເຫຼົ່ານີ້, ຢາກເຮັດໃຫ້ຕົວເອງລຸກເບິ່ງດີທາງພາຍນອກເນາະ. ໂດຍເຮັດໃຫ້ເຂົາຕັ້ງຂໍ້ຈຳກັດສຳລັບການພົວພັນຂອງເຂົາເອງກັບຄົນທີ່ບໍ່ເຊື່ອ. ພີ່ນ້ອງທີ່ຮັກ, ຕໍ່ຜູ້ທີ່ຫຼົງທາງທີ່ຢູ່ຫ່າງໄກພະເຢຊູຄຣິດເຈົ້າ, ການຮັບປະທານອາຫານ ກັບຜູ້ບໍ່ເຊື່ອ ມັນເປັນໂອກາດ ແລະ ເປັນຄວາມກະຕືລືລົ້ນຂອງໂປໂລ ທີ່ຈະໄດ້ຮັບໂອກາດອັນໜຶ່ງ ເພື່ອຈະນຳຄົນເຫຼົ່ານັ້ນເຂົ້າມາໃກ້ພະເຈົ້າ, ເຂົ້າມາໃກ້ພະເຈົ້າ. ຈິງ ເຮົາເຫັນບາງຄັ້ງໃນຈົດໝາຍຂອງອາຈານໂປໂລ, ອາຈານໂປໂລຕຳໜິຄົນທີ່ຄົບຫາ ຄົນທີ່ເຮັດຜິດສິນທຳທາງເພດ ທີ່ອ້າງຕົນເອງວ່າເປັນຄຣິສຕຽນ. ແຕ່ພີ່ນ້ອງ ຕ້ອງເຮົາເຂົ້າໃຈດີໆໃນຕົວນີ້, ຄົນທີ່ເປັນຄຣິສຕຽນ ແຕ່ເຮັດຜິດທາງເພດ ແຕ່ຍັງ ຄົນອື່ນຍັງຄົບ ຍັງຍົກຍໍປໍປັ້ນ ມັນເປັນແນວໃດ? ໂປໂລເວົ້າຈັ່ງຊັ້ນ ເພາະວ່າໂປໂລຕ້ອງການຢາກໃຫ້ເຮົາຝຶກຈິດໃຈຂອງເຮົາໃຫ້ຄົບຫາກັບຄົນທີ່ບໍ່ແມ່ນຄຣິສຕຽນ. ໂປໂລບອກວ່າໃນ 1 ໂກລິນໂທ ຖ້າເຮົາເຮັດແບບນັ້ນນະ ຖ້າເຮົາບໍ່ຕິດຕໍ່ກັບຄົນທາງຂ້າງນອກນັ້ນ ໃນໂກລິນໂທບົດທີ 5 ຂໍ້ທີ 10 ວ່າ ຖ້າບໍ່ດັ່ງນັ້ນ ພວກເຈົ້າກໍອອກຈາກໂລກນີ້ແລ້ວ. ຖ້າເຮົາບໍ່ຢູ່ ບໍ່ມີສາຍສຳພັນ ບໍ່ມີຄວາມສຳພັນກັບຄົນອື່ນນະ. ໃນຕົວຢ່າງອັນນີ້ຂອງໂປໂລ, ຜູ້ທີ່ເຊື່ອມີອິດສະຫຼະພາບທີ່ຈະຮັບປະທານອາຫານກັບຜູ້ທີ່ບໍ່ເຊື່ອ ແລະ ພໍອົກພໍໃຈກັບອາຫານນັ້ນ, ແຕ່ອິດສະຫຼະພາບນັ້ນອາດຈະປ່ຽນໄປ ຖ້າວ່າມີຜູ້ໃດຜູ້ໜຶ່ງມາບອກກັບທ່ານວ່າອາຫານນັ້ນເປັນອາຫານທີ່ມາຈາກແທ່ນບູຊາ. ການກິນອາຫານຂອງເຮົານັ້ນ ມັນຈະຕ້ອງໄດ້ປ່ຽນໄປ, ຈະປ່ຽນແປງບໍ່? ມັນເປັນອາຫານ, ເຖິງມັນເປັນພຽງອາຫານ, ແຕ່ພວກເຮົາອາດຈະພິຈາລະນາວ່າເປັນຫຍັງຈຶ່ງມີບາງຄົນມາບອກກັບພວກເຮົາວ່າ ສິ່ງເຫຼົ່ານັ້ນມັນມາຈາກແທ່ນບູຊາ. ມັນອາດຈະເກີດບອກ ຖ້າເຮົາເຮັດ ມັນເປັນຫຍັງ? ມັນຈະເຮັດໃຫ້ຜູ້ທີ່ເຊື່ອທີ່ອ່ອນແອນັ້ນ ທີ່ຍັງເຊື່ອໝັ້ນ ທີ່ຍັງເຊື່ອວ່າການໃຫ້ຄວາມເຄົາລົບຕໍ່ພະປອມນັ້ນ ພະທຽມນັ້ນ ທີ່ບໍ່ແມ່ນພະເຈົ້ານັ້ນ ມັນບໍ່ມີຄວາມໝາຍອັນໃດ. ໝາຍຄວາມວ່າ ໂປໂລກຳລັງຕ້ອງການຢາກໃຫ້ເຮົາຮູ້ຈັກຈິງຈັງລະຫວ່າງສາສະໜາກັບການເຊື່ອໃນພະເຈົ້າ. ການເຊື່ອໃນສາສະໜາ ສ່ວນຫຼາຍຄົນເຮົາມັກຈະເບິ່ງຄຣິສຕຽນໃນຮູບແບບສາສະໜາ. ສະນັ້ນ ຜູ້ທີ່ເຂົ້າມາເປັນຄຣິສຕຽນນັ້ນ ຖ້າເດີນຕາມສາສະໜາຄຣິສນັ້ນ ເຂົາຈະບໍ່ມີທ່າທີທີ່ມີການປ່ຽນແປງ. ແຕ່ຖ້າຜູ້ທີ່ເຂົ້າມາດ້ວຍຄວາມເຊື່ອວາງໃຈໃນພະພຸດທະເຈົ້າ ແລະ ເຂົ້າໃຈໃນວ່າພະເຈົ້າເທົ່ານັ້ນທີ່ເປັນພະເຈົ້າທີ່ອົງຍິ່ງໃຫຍ່ພຽງແຕ່ອົງດຽວ, ມັນຈະເຮັດໃຫ້ເຂົາເຈົ້າມີການປ່ຽນແປງອື່ນ. ສະນັ້ນ ສິ່ງເຫຼົ່ານີ້ທີ່ເຮົາເຮັດໄປ ມັນຈຶ່ງເປັນຄວາມຮັບຜິດຊອບຂອງພວກເຮົາຕໍ່ຄົນທີ່ອ່ອນແອ. ແລະ ອັນໜຶ່ງກໍຄືວ່າ ພວກເຮົາຈະຕ້ອງເຂົ້າໃຈເຖິງວ່າຜູ້ທີ່ມາບອກກັບເຮົານັ້ນ ມັນເປັນຈັ່ງໃດ. ເອົາ ບາງທີວ່າອາຫານທີ່ເຂົາຖືມານັ້ນ ອາດຈະມີຄວາມສຳຄັນໃນການນະມັດສະການຂອງເຂົາ, ແຕ່ບໍ່ແມ່ນຂອງເຮົາ, ແຕ່ບໍ່ແມ່ນຂອງເຮົາ ແມ່ນບໍ່? ດັ່ງນັ້ນ ອາຫານຄາບນັ້ນ ມັນອາດເປັນການນະມັດສະການຂອງລາວ. ສຳລັບຄຣິສຕຽນຂອງພວກເຮົາເດ ທີ່ຮູ້ແລ້ວ ແຕ່ຍັງກິນ ມັນເປັນຫຍັງ? ມັນເປັນເຮັດໃຫ້ເຮົາກຳລັງປະນີປະນອມກັບການເປັນພະຍານທີ່ດີໃຫ້ກັບພະເຈົ້າ. ຄຳສາລະພາບ ແລະ ຄຳໝັ້ນສັນຍາຂອງຕົນເອງຕໍ່ພະເຈົ້າ. ການສືບຕໍ່ກິນຈະສະແດງໃຫ້ເຫັນເຖິງການວ່າເຮົາຍອມຮັບຄວາມເຊື່ອທີ່ຜິດພາດທີ່ຜູ້ບໍ່ເຊື່ອ ຂອງຜູ້ທີ່ບໍ່ເຊື່ອ. ເຮົາກຳລັງເຮັດໃຫ້ເຂົາດຳເນີນຢູ່ໃນທາງທີ່ບໍ່ເຊື່ອຂອງເຂົາຕໍ່ໄປ. ເພາະວ່າມັນບໍ່ເຫັນຄວາມສຳຄັນ ແລະ ບໍ່ເຫັນຄວາມແຕກຕ່າງ. ເຫັນບໍ່? ມັນອາດຈະເຮັດຊຸກຍູ້ໃຫ້ຜູ້ທີ່ບໍ່ເຊື່ອນັ້ນສືບຕໍ່ນະມັດສະການຮູບເຄົາລົບຕໍ່ໄປ. ຖ້າເຮົາຮັບປະທານໂດຍຂອບພະຄຸນ, ເປັນຫຍັງເຂົາຈຶ່ງຕິຕຽນເຮົາ? ເພາະສິ່ງທີ່ເຮົາໄດ້ຂອບພະຄຸນແລ້ວ. ໂປໂລມີອິດສະຫຼະພາບ ແລະ ລາວຮູ້ສຶກຂອບໃຈໃນອິດສະຫຼະພາບນັ້ນ, ແຕ່ລາວຍັງຍິນດີທີ່ຈະປະຖິ້ມອິດສະຫຼະພາບນັ້ນເພື່ອຜົນປະໂຫຍດຂອງຄົນອື່ນ. ລາວບໍ່ໄດ້ຮຽກຮ້ອງໃຫ້ອິດສະຫຼະພາບຂອງລາວ ຫຼື ໂຕ້ຖຽງຕໍ່ຕ້ານກັບການຕັດສິນ ແລະ ການວິພາກວິຈານຂອງຄົນອື່ນ. ແທນທີ່ລາວຈະເລືອກປະຖິ້ມສິດທິຂອງລາວ ເພື່ອຜົນປະໂຫຍດຂອງຄົນອື່ນ. ເຫັນບໍ່? ໂປໂລໄດ້ເຮັດສິ່ງເຫຼົ່ານັ້ນ. ໂປໂລຍອມຮັບສະຫຼະສິດຂອງລາວເພື່ອຜົນປະໂຫຍດຂອງຄົນອື່ນ. 1 ໂກລິນໂທ ບົດທີ 10 ຂໍ້ທີ 31 ຫາ 33 ໄດ້ເວົ້ານັ້ນ. ເຫດສະນັ້ນ ເມື່ອເຈົ້າທັງຫຼາຍຈະກິນ ຫຼື ຈະກິນຈະດື່ມ ຫຼື ຈະເຮັດສິ່ງໃດກໍດີ, ຈົ່ງເຮັດທຸກສິ່ງເພື່ອຖວາຍກຽດແດ່ພະເຈົ້າ. ຢ່າເປັນຕົ້ນເຫດເຮັດໃຫ້ພວກຢິວ, ພວກຕ່າງຊາດ ຫຼື ຄຣິສຕະຈັກຂອງພະເຈົ້າສະດຸດໃຈ, ເໝືອນດັ່ງເຮົາເຄີຍເຮັດທຸກຢ່າງໃຫ້ເປັນທີ່ພໍໃຈຂອງຄົນທັງປວງ ໂດຍເຫັນແກ່ປະໂຫຍດສ່ວນຕົວ, ແຕ່ເຫັນແກ່ປະໂຫຍດຂອງຄົນທັງຫຼາຍ ເພື່ອເຂົາຈະໄດ້ພົ້ນ. ພີ່ນ້ອງທີ່ຮັກ, ໃນຖານະທີ່ພວກເຮົາເປັນຜູ້ຕິດຕາມພະຄຣິດ, ຊີວິດຂອງພວກເຮົາເປັນຂອງພະອົງ ແລະ ທຸກດ້ານການດຳລົງຊີວິດຂອງພວກເຮົາ ແມ່ນເປັນການຖວາຍກຽດແດ່ພະເຈົ້າ. ເຖິງແມ່ນວິທີທີ່ພວກເຮົາກິນ ຫຼື ດື່ມ ຫຼື ທຳອັນໃດກໍຕາມ, ຈະຕ້ອງນຳມາເຊິ່ງກຽດຕິຍົດໃຫ້ກັບພະເຈົ້າ. ດັ່ງນັ້ນ, ຢູ່ໃນວັດທະນະທຳຂອງພວກເຮົາໃນປັດຈຸບັນ, ການຮ່ວມຮັບປະທານອາຫານໃນວັດທະນະທຳຂອງບູຮານ ແມ່ນວິທີໜຶ່ງທີ່ ເວລາເຂົາເຈົ້າເຊີນຄົນໄປກິນເຂົ້ານຳເຂົາແມ່ນຫຍັງ? ເຂົາຕ້ອງການທີ່ຢາກຈະຮູ້ຈັກຜູ້ໃດຜູ້ໜຶ່ງ ແລະ ເຂົາຢາກສ້າງສາຍສຳພັນກັບຜູ້ນັ້ນ. ແຕ່ວ່າຖ້າການກິນອາຫານນັ້ນເຮັດໃຫ້ຜູ້ທີ່ເຊີນມານັ້ນບໍ່ພໍໃຈ, ມັນເປັນແນວໃດ? ສຳລັບເຂົາແລ້ວ, ມັນເຮັດໃຫ້ສາຍສຳພັນຂອງເຂົາເຈົ້ານັ້ນບໍ່ເກີດຜົນບໍ່ດີເນາະ. ໂປໂລໄດ້ກ່າວບາງສິ່ງບາງຢ່າງທີ່ອາດຈະເບິ່ງຄືຂັດກັບຄຳເວົ້າໃນຄາລາເຕຍ ທີ່ເພິ່ນເວົ້າໄວ້ໃນຄາລາເຕຍ ທີ່ໂປໂລຂຽນວ່າ ເຮົາພະຍາຍາມເພື່ອໃຫ້ຖືກໃຈມະນຸດຫຼື? ຖ້າເຮົາພະຍາຍາມເພື່ອໃຫ້ຖືກໃຈມະນຸດແລ້ວ, ເຮົາກໍບໍ່ເປັນຜູ້ຮັບໃຊ້ພະຄຣິດ. ແຕ່ໃນເວລານີ້ ໂປໂລບອກກັບຊາວໂກລິນໂທວ່າ ຂ້າພະເຈົ້າຍັງພະຍາຍາມເຮັດໃຫ້ທຸກຄົນພໍໃຈໃນທຸກສິ່ງ. ມັນຟັງຂັດກັນໜ້ອຍໜຶ່ງພີ່ນ້ອງ. ຄຳວ່າທີ່ເຮັດໃຫ້ຖືກໃຈມະນຸດນະ ມັນຄືກັບອັນດຽວຄືກັບເຮົາທີ່ເມື່ອເຮົາຮູ້ສິ່ງທີ່ຄົນທີ່ບໍ່ເຊື່ອກຳລັງເຮັດຜິດ, ຄົນທີ່ບໍ່ເຊື່ອກຳລັງເຮັດຜິດ, ແຕ່ເຮົາປ່ອຍ, ເຮົາກັບໄປເຮັດນຳເຂົາ. ນັ້ນຄືການເຮັດໃຫ້ເຂົາຖືກໃຈ. ແຕ່ໃນຄາລາເຕຍນີ້ ທີ່ໂປໂລກຳລັງບອກວ່າ ຂ້າພະເຈົ້າພະຍາຍາມເຮັດໃຫ້ທຸກຄົນເປັນທີ່ພໍໃຈນັ້ນ ຄືໂປໂລກຳລັງເຮັດໃຫ້ເຂົາຫັນອອກຈາກພະທຽມນັ້ນ ເຂົ້າມາຫາ ມາເຂົ້າໃຈໃນເຖິງເລື່ອງຂອງພະເຢຊູຄຣິດ, ເລື່ອງຂອງພະກິດຕິຄຸນຂອງພະເຢຊູຄຣິດ ແລະ ຂ່າວປະເສີດຂອງພະເຢຊູຄຣິດນັ້ນ ເຮັດໃຫ້ທຸກຄົນນັ້ນເກີດຄວາມພໍໃຈ ປາບປື້ມໃນສິ່ງເຫຼົ່ານີ້ ແລະ ເຮັດໃຫ້ເຂົາກັບໃຈ ແລະ ຫັນຫຼັງອອກໄປ. ນັ້ນ ມັນຈຶ່ງແຕກຕ່າງກັນ ເຫັນບໍ່? ມັນແຕກຕ່າງກັນ. ສະນັ້ນ ໃນຄວາມປາດຖະໜາຂອງເປົາໂລຈະເຮັດໃຫ້ຄົນອື່ນພໍໃຈ, ລາວບໍ່ໄດ້ປະນີປະນອມຄວາມເຊື່ອ ຫຼື ການປະຕິບັດຂອງລາວ. ເປົາໂລພະຍາຍາມເຂົ້າກັບຄົນອື່ນ ເພື່ອຫຍັງ? ເພື່ອເປົາໂລຈະສ້າງຂົວ ສ້າງສາຍສຳພັນ ເພື່ອຈະນຳເຂົາ ເພື່ອຈະຊອກຫາຜົນປະໂຫຍດຂອງເຂົາ ໂດຍການນຳພາເຂົາໃຫ້ເຂົ້າມາຫາພະຄຣິດ. ພີ່ນ້ອງທີ່ຮັກ, ພວກເຮົາຕ້ອງພິຈາລະນາເບິ່ງສິ່ງທີ່ເປົາໂລເຮັດ ຜ່ານໃນການສຶກສາໃນໂກລິນໂທບົດທີ 1 ໂກລິນໂທບົດທີ 10 ນີ້. ເປົາໂລກຳລັງກ່າວເຖິງອິດສະຫຼະພາບທີ່ພວກເຮົາມີໃນອົງພະເຢຊູຄຣິດ, ອິດສະຫຼະພາບທີ່ເປົາໂລເຕັມໃຈທີ່ຈະປະຖິ້ມໄວ້ໃນການກະທຳຂອງລາວ. ເປົາໂລຈະເຮັດໃຫ້ຄົນອື່ນຜິດໃຈ ຫຼື ຈະເຮັດໃຫ້ຄົນອື່ນສະດຸດລົ້ມລົງ. ຖ້າຂ້ອຍພະຍາຍາມນຳພາຜູ້ໃດຜູ້ໜຶ່ງໃຫ້ວາງໃຈໃນພະເຢຊູຄຣິດ, ຂ້ອຍກຳລັງເຮັດໃຫ້ພະເຈົ້າພໍໃຈ ແລະ ນຳເອົາກຽດຕິຍົດມາສູ່ພະເຈົ້າ, ແມ່ນບໍ່? ຖ້າເຮົາເຮັດສິ່ງເຫຼົ່ານີ້, ນຳເອົາຄົນໃຫ້ເຂົ້າມາຫາພະເຈົ້າ, ຄືກັບເຮົາໃຫ້ກຽດກັບພະເຈົ້າ. ພວກເຮົາສາມາດຮັບປະກັນວ່າ ພວກເຮົາເຮັດຕາມຫຼັກການທີ່ເປົາໂລລະບຸໄວ້ ໂດຍການຖາມຕົວເອງໃນສອງຄຳຖາມທີ່ເຮົາຈະຖາມຕົວເອງວ່າ ສິ່ງທີ່ຂ້ອຍກຳລັງເຮັດຢູ່ນັ້ນ, ອັນທີໜຶ່ງ, ເຮົາສະແຫວງຫາຄວາມດີຂອງອ້າຍເອື້ອຍນ້ອງຂອງເຮົາບໍ່? ເຮົາຊອກຫາຄວາມດີຂອງພະເຈົ້າໃນອົງພະຄຣິດບໍ່? ຫຼື ອັນທີສອງ, ສິ່ງທີ່ຂ້ອຍກຳລັງເຮັດຢູ່ນັ້ນ ນຳເອົາການສັນລະເສີນໃຫ້ກຽດມາແກ່ພະເຈົ້າບໍ່? ຖ້າວ່າສອງຄຳຕອບນີ້ຢືນຢັນວ່າ ພວກເຮົາສາມາດເວົ້າໄດ້ວ່າ ການກະທຳຂອງພວກເຮົານຳເອົາການສັນລະເສີນໃຫ້ກຽດກັບພະເຈົ້ານັ້ນ, ພວກເຮົາກໍຍົກຍ້ອງພະເຈົ້າ. ໃນທາງກົງກັນຂ້າມ, ການກະທຳເຫຼົ່ານີ້ສະໜັບສະໜູນ ແລະ ກຳລັງໃຈໃຫ້ກັບຄົນອື່ນໆ ໃນການເດີນໄປສູ່ຄວາມລອດຂອງພະເຈົ້າ, ຂອງພະເຢຊູຄຣິດ ແລະ ການເດີນກັບພະຄຣິດ. ແນ່ນອນ, ມັນເປັນກຽດໃຫ້ແກ່ພະເຢຊູຄຣິດ. ພີ່ນ້ອງທີ່ຮັກ, ການທີ່ພວກເຮົາເອີ້ນ, ການທີ່ພວກເຮົາບອກກັບຄົນອື່ນໃຫ້ຮູ້ກັບອົງພະເຢຊູຄຣິດ, ຊີ້ນຳທາງຄົນອື່ນໃຫ້ໄປຫາພະເຢຊູຄຣິດນັ້ນ, ມັນເປັນການໃຫ້ກຽດກັບພະເຈົ້າ. ດັ່ງນັ້ນ, ສຸດທ້າຍ, ຢາກໃຫ້ພີ່ນ້ອງສຳຫຼວດກວດເບິ່ງຈິດໃຈຂອງພວກເຮົາ. ເຮົາເຂົ້າໃຈເຖິງບັນຫາເລື່ອງນີ້, ບັນຫາທີ່ເຮົາກຳລັງເວົ້າກັນຢູ່ນີ້ ຄືວ່າມັນຍາກທີ່ຈະສຸມ, ມັນຍາກ, ມັນເກີນກວ່າຂອບເຂດຂອງພວກເຮົາ ໃນການທີ່ເຮົາຈະເຂົ້າໃຈວ່າ ເຮົາກຳລັງສຸມໃຈໃສ່ຕົວເອງ ຫຼື ເຮົາສຸມໃຈໃສ່ຈຸດປະສົງ ແລະ ເປົ້າໝາຍຂອງພະເຈົ້າ. ສະນັ້ນພີ່ນ້ອງ, ຢາກໃຫ້ຊີວິດ ແລະ ການດຳລົງຊີວິດຂອງພວກເຮົາ, ການດຳເນີນຊີວິດຂອງເຮົານັ້ນ ໃຫ້ເດີນໄປໂດຍການທີ່ວ່າໃຫ້ເຮົາເຮັດທຸກສິ່ງທຸກຢ່າງ ໃຫ້ເປັນທີ່ການຖວາຍກຽດແດ່ພະເຈົ້າ, ນຳເອົາກຽດມາໃຫ້ກັບພະເຈົ້າຂອງພວກເຮົາເນາະ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງສຳລັບພະວັດຈະນະທີ່ພະອົງໄດ້ຊົງໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງໃນວັນນີ້ ແລະ ໃຫ້ໝູ່ຂ້ານ້ອຍໄດ້ນຳໄປພິນິດພິຈາລະນາ ເພື່ອໝູ່ຂ້ານ້ອຍຈະໄດ້ເສີມສ້າງຕົວເອງໃຫ້ເຕີບໂຕໃຫຍ່ຂຶ້ນໃນອົງພະຜູ້ເປັນເຈົ້າ ເພື່ອເຮັດໃຫ້ຄຣິສຕະຈັກຂອງພະອົງນັ້ນໄດ້ຈະເລີນຂຶ້ນ ແລະ ເປັນທີ່ ຊ່າລືໄປໃຫ້ຄົນທັງຫຼາຍໄດ້ເຫັນສະຫງ່າລາສີຂອງພະອົງ. ສະນັ້ນ ພະບິດາເຈົ້າຂ້າ ຂໍພະອົງຊົງໂຜດຊ່ວຍໝູ່ຂ້ານ້ອຍໃນເລື່ອງນີ້ດ້ວຍ. ພະບິດາເຈົ້າຂ້າ ໝູ່ຂ້ານ້ອຍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ, ກໍຂໍໃຫ້ພະອົງໄດ້ຊົງສະຖິດຢູ່ນຳໝູ່ຂ້ານ້ອຍ, ບໍ່ວ່າໝູ່ຂ້ານ້ອຍຈະທຳມາຫາກິນອັນໃດໃນອາທິດຕໍ່ໄປ, ກໍຂໍໃຫ້ທຸກສິ່ງເກີດຜົນດີ ແລະ ໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນພະອົງເຈົ້າອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ. ເອເມນ. ຂອບຄຸນພະເຈົ້າເນາະ.